ເດ້ ຂ້າພຽງຫັ້ນ ອັນນີ້ໄປເລີຍ ຕາຍໄປໜຶ່ງເນາະຫັ້ນນະ ເຫງົາ ບໍ່ ໄປດອກ ອັນມັນບໍ່ມີເປັດທີນີ້ ເກົ່ານະປ່ອຍລົງແລ້ວ ໂອ້ຍ ເປັດຖົມໃສ່ເນາະ ມັນກໍຍັງດອກເຄິ່ງໜຶ່ງ ປູແອງໆຢູ່ຕົວນັ້ນນະ ສົງໄສແລ້ວນະ ເຫງົາ ເຫງົາແລ້ວຕົວນັ້ນ ແລ້ວຍັງດີ້ນຢູ່ໄດ້ກິນ ນີ້ນະ ຕົວນີ້ ບໍ່ຢາກມັນ ເປີດພາບມາກໍພົບເອົາຕົວກ່ອນເນາະ ໂດຍ ໂດຍ ງານມາຫຼິ້ນເນາະ ປູກິນປາເດ້ ເອົາໆ ໄປ ຊິເຈົ້າ ກໍເລີຍແມ່ນເອົາປາອັນເປັນແລກນີ້ແຫຼະ ແລ້ວປາປາກກັບປາອັນຫຍັງ ປາໃນຄຳນີ້ແຫຼະ ໂອເຄ ຖ່າຍຄລິບກ່ອນ ພໍດີເລີຍແລ້ວນີ້ເນາະ ປະຕູ ປ່ອຍຊ່ຳນີ້ໄປກ່ອນ ເພາະມັນລຶກໜອງ ມີຫຍ້າດອກປາຕົວນັ້ນເນາະ ຄັນມານະ ເພາະວ່າປານະ ເຮົາກໍຕັ້ງໃຈຊິຊື້ປາຕົວມັນໃຫຍ່ໄວ້ຫັ້ນແຫຼະ ແຕ່ວ່າເບິດເນາະ ສຸດທ້າຍກໍຍັງມາ ກິນແຊບເດ້ປາ ປາກິນແລບ ເຮົາລາບກິນ ປາກິນແລບມັນໃຫຍ່ໄວໄດ໋ ແມ່ນແຫຼະ ປາອັນນີ້ນັ້ນກໍໃຫຍ່ ມັນຫັກນາ ປາປາກ ປານີ້ ປານີ້ຄືສະບາຍເນາະ ປາອັນນີ້ນີ້ ບໍ່ແມ່ນປານິນເດ້ ໃຫຍ່ ປາໃນຄຳ ປີກາຍນີ້ກໍໃຊ່ແລ້ວ ປີກາຍມັນປາເກົ່າຍັງ ປີນີ້ນ້ຳແຫ້ງ ປີນີ້ມັນນ້ຳແຫ້ງ ແຫ້ງໂຕທີເລີຍເນາະ ພໍ່ໃຫຍ່ເນາະ ແກ້ໄດ້ບໍ່ ຄືມັດແໜ້ນເລີຍນະ ບໍ່ມີນ້ຳປາດຢາງແລ້ວເນາະ ໂອ້ຍ ຢາງກໍໄປມັດເດ້ ມັນແກ້ຍາກ ອັນໂຕເຂົາເຊີໃນອົກຊີນະ ເປົ່າອັນນີ້ມັນປຸ້ງບໍ່? ຂ້ອຍເຫັນນະ ອົກຊີເຈນປາພ້ອມ ອໍ ເນື້ອປາຕາຍ ລາວຖືກແດດ ມັດດີເດ້ເນາະ ໂອ້ຍ ມັນຫົວມັນບໍ່ໄດ້ເດ້ ຕ້ອງໄວ້ລົມເຂົ້າລົມອອກເດ້ນີ້ນະ ລົມເຂົ້າແລ້ວມັນກໍຕາຍເບິດເລີຍປານີ້ ບໍ່ຮອດ ລົມເຂົ້າແລ້ວ ຮູ້ແລ້ວ ຂາດອົກຊີເຈນເລີຍເນາະ ພຸ້ນລະປະຕູ ໄອ້ຫຼົງປ່ອຍຢູ່ເລິກໆ ພຸ້ນປະຕູ ຢ່າມັນຄ້າງນຳອັນນີ້ ໂອ້ຍ ມັນຊິເປັນພຽງນີ້ ເນາະ ມັນກໍໄປໂລດແຫຼະ ມັນຊິຄ້າງໃຫ້ເບິ່ງ ເດ້ ຄ້າງພຽງຫັ້ນ ອັນນີ້ໄປເລີຍ ຕາຍໄປໜຶ່ງເນາະຫັ້ນນະ ເຫງົາ ເຫງົາ ບໍ່ ໄປດອກ ອັນມັນບໍ່ມີເປັດທີນີ້ ເກົ່ານະປ່ອຍລົງແລ້ວ ໂອ້ຍ ເປັດຖົມໃສ່ເນາະ ມັນກໍຍັງດອກເຄິ່ງໜຶ່ງ ປູແອງໆຢູ່ຕົວນັ້ນນະ ສົງໄສແລ້ວນະ ເຫງົາ ເຫງົາແລ້ວຕົວນັ້ນ ແລ້ວຍັງດີ້ນຢູ່ໄດ້ກິນ ນີ້ນະ ຕົວນີ້ ບໍ່ຢາກມັນປະໂລດ ປະໂລດ ມັນກໍຢູ່ໃນຫັ້ນແລ້ວ ມັນບໍ່ເປັນຫຍັງດອກ ແອງຢູ່ ຕາຍແລ້ວຕົວນີ້ ຍັງຢູ່ ຍັງຢູ່ ຍັງ ປະໂລດ ປະໂລດ ລົງນ້ຳເລິກຫຼາຍຕາຍນ້ຳ ຕື່ນນ້ຳບໍ່? ເນາະ ພໍ່ໃຫຍ່ເນາະ ຕື່ນນ້ຳບໍ່? ນີ້ນະ ປາຊິວ ຮະ? ປາຂາວເນາະ ປາຂາວໝຸນເນາະ ງ່າຍໆກະ ປາປາກ ປາຂາວ ປາຂາວໝຸນ ປາຫົວໃຫຍ່ໆ ປາ ມັນກໍຄືປາຂາວໝຸນນີ້ແຫຼະ ປາປີ້ງໄດ້ປາເລີຍເນາະ ພຸ້ນແຫຼະ ເດືອນ 12 ມັນ ປ່ອຍປາໄວ້ກິນຕອນໃຫຍ່ ປີແລ້ວນີ້ເບົາແຫຼະ ເຂົາອັນນັ້ນໄປແລ້ວຜູ້ເຫັນບໍ່ ລະແລ້ວເນາະ ມັນຈະເປັນບໍ່ກວ້າງນະບັດນີ້ ຢູ່ບໍ່ແຄບ ໆ ໂດຍ ຂອບໃຈນຳຫຼາຍໆ ໂດຍ ພຸ້ນລະ ບັດມັນໃຫຍ່ມັນນັ້ນ ອັນນັ້ນລະ ຈັ່ງພາ ຈັ່ງມາກິນເນາະ ໂອ້ ກິນນຳກັນນີ້ແຫຼະເຮີ້ຍ ບໍ່ແມ່ນວ່າຊິມາອັນກິນຜູ້ດຽວດອກ ປາ ໜໍ່ໄມ້ນີ້ຫຼາຍອີ່ຫຼີ ລູກຫຼານ ປ່ອຍເພື່ອລູກເພື່ອຫຼານນີ້ແຫຼະ ເນາະ ຍາມແລ້ງຍາມໃຈແລ້ວກໍ ກິນເຂົ້າທ່ຽງແລ້ວ ກິນແລ້ວເຂົ້າທ່ຽງນະ ກິນແລ້ວບໍ່ເຂົ້າທ່ຽງນະ ຊື້ ກິນໄດ້ມາກໍມາແຕ່ ຊື້ອັນນັ້ນມາໃຫ້ເດ້ພໍ່ຕູ້ ໄຫນ ຊື້ໝົກເປັດ ກິນໄດ້ບໍ່ເປັດນີ້ ຂອບໃຈຫຼາຍ ໂດຍ ໂດຍ ຢ້ານບໍ່ກິນເປັດບໍ່ຈັກ ບໍ່ແລ້ວ ກິນຢູ່ເນາະ ເຮົາກິນຜູ້ດຽວເດ້ ກິນນຳກັນລະບໍ່ໄດ້ ເພິ່ນວ່າມັນ ຊັງກັນ ມັນຊັງກັນ ລະບໍ່ພໍຊັງໃດ ບໍ່ພໍໄດ້ໄປໄດ້ຮ່ວມກັນ ໜໍ່ໄມ້ກໍຫຸງແນວແຊບບໍ່? ນີ້ກໍຫຸງແນວແຊບແລ້ວຜູ້ໃຫຍ່ເນາະ ເຮົາວ່າພໍ່ຕູ້ ມັນມີບ່ອນນັ້ນ ໄປອັນນັ້ນນະ ບ່ອນບໍ່ພໍຊິໄດ້ໄປນຳກັນນະ ໃນນັ້ນໄດ້ເລື່ອງອັນ ອັນນັ້ນກໍເປັດ ອັນນັ້ນທີ່ເປັດປັກກິ່ງທີ່ອັນນັ້ນ ຈັ່ງວ່າ ໜັງ ຂ້ອຍນັ້ນ ເອົາເມຍບ້ານແມ່ນີ້ມາແລ້ວກໍ ໂດຍ ຂ້າເປັດນະ ຮັບ ຄືໄດ້ 2 ປີນາຍ ຢູ່ນຳນີ້ໄດ້ ກໍບໍ່ ເຮົາບໍ່ໄດ້ຢູ່ໃນນາດອກ ຢູ່ພຸ້ນ ຢູ່ບ້ານພຸ້ນ ແຕ່ມື້ນັ້ນລະ ກໍຊິປະກັນກັບອີນາຍອັນນັ້ນ ທີ່ເລົ່າປະຫວັດສູ່ຟັງ ໂດຍ ປະຫວັດນີ້ກໍ ມັນຝົນຕົກແລ້ວຊິເອົາກ້າ ອັນເອົາເຂົ້າປູກລົງມາຫວ່ານເນາະ ໃສເອີຍ ເຂົ້າປູກເດ້ ເອົາຢູ່ໃນເຮືອນໃນເລົ້າຫັ້ນແລ້ວວ່າ ຕົວເອງລະວ່າ ຄິດວ່າມັນຢູ່ໃນກະສອບເນາະ ຂອງວ່າຍ່ຽວເດ້. ບັດຂຶ້ນໄປເບິ່ງແລ້ວ ເຂົ້າຍັງເປັນມັດຢູ່. ເອົາແລ້ວວ່າ ເຂົ້າເປັນມັດ ເຂົ້າເປັນມັດຢູ່ ອັນເຂົ້າປູກນັ້ນ. ອ້າວວ່າ ຊ່າງເວົ້າຊ່າງເປັນແທ້ນີ້ກໍເລີຍ ກໍເລີຍ ເອົາ ໃນໃສວ່າ ເອົາເປັນມັດຢູ່ຫັ້ນເດ້ວ່າ ເຈົ້າມີເຫັນບໍ່ວ່າ ຄົນຜູ້ໄທເດ້. ເອົາ ບໍ່ເຫັນເດ້ຕົວເອງວ່າ ໂອ້ຍ ເຮັດໄດ້ວ່າເປັນມັດຢູ່ ເຮັດໄດ້ຈັ່ງຊິໄປແຊ່ເປັນວ່ານີ້ນັ້ນ. ເອົ້າ ເຈົ້າກໍມີຍາກຄືຊ່າງ ເຮັດໄດ້ຈັ່ງວ່າບໍ່ຍາກ ເຈົ້າເອົາລົງໄປແລ້ວ ເຈົ້າກໍເອົາຄ້ອນເຕັງໄວ້ວ່າ ເອົາ ບັດຊິຫວ່ານເດ້ ຫວ່ານເຈົ້າກໍຊິຍາກຄືຊ່າງ ເຈົ້າເຄີຍເຮັດວ່ານີ້ບໍ່? ມີເຄີຍແລ້ວ ໃຫ້ເຈົ້າເຮັດແນວນັ້ນວ່າ. ເອົາແລ້ວ ວັນນີ້ກໍເປັນຂະໂມຍ. ບັດຊິຫວ່ານເຮັດໃດ? ເອົ້າ ເຈົ້າກໍຍັງເປັນມັດແລ້ວ ເຈົ້າກໍເອົາຄ້ອນເຄາະເລັບອັນໄຮ່ນາຫັ້ນວ່າ. ເອົາ ໂອ້ຍ ຕົວເອງ ແມ່ ພໍ່ແມ່ເຈົ້າເຄີຍວ່ານີ້ບໍ່ ວ່າເລີຍກໍເຈົ້າ ຈະມາຮ້າຍຕົວເອງວ່າພໍ່ແມ່ເຄີຍພາເຮັດ. ເມືອກາງເວັນໂລດ ອຸ້ມລູກ ຫອບເມືອໂລດ. ໂອ້ ບໍ່ໄດ້ຮ້າຍຕົວນັ້ນ. ກໍເລີຍປະກັນເລີຍ ຕົວເອງກໍເລີຍບໍ່ ໂອ້ ບໍ່ພາກັບມັນ ເມືອກໍເມືອ ໄປກໍໄປຊະວ່າ ທາດນ້ຳລາຍນຳ. ໂດຍ. ມີຄົນເຂົ້າມາຫາຫຼາຍຢູ່ບໍ່ພໍ່ໃຫຍ່ມື້ນີ້? ບໍ່ໄດ້ມີໃຜໃດ. ຂອງຂ້ອຍວ່າ ລູກຂ້ອຍບໍ່ໃຫ້ມາ ບາດນີ້ແຫຼະຂ້ອຍໂທຢູ່ວ່າ ກູຊິໂທເອົາຊາວນົກໄດ໋ວ່າ ໃຫ້ລາວອັນເອົາປາມາໃຫ້ປ່ອຍ. ເອີ ໂທກໍໂທຊະ ເພິ່ນວ່າ. ເຊົ້ານີ້ນະ. ໂອ້ຍ ອັນທາງບ່າວແຫຼ້ເພິ່ນກໍມີລືມດອກ ເພິ່ນສັນຍາກັບອັນພໍ່ຕູ້ນະ ບັດເພິ່ນລົງມາແຕ່ເຮັດວຽກ ຜູ້ເພິ່ນຊື້ມາໃຫ້ດອກ. ເອີ ໂຕນັ້ນນະ ເພິ່ນມີລືມເຈົ້າ ບ່າວແຫຼ້ ກໍຄືເຈົ້າຮູ້ຫັ້ນແຫຼະ. ເອີ ກໍຢາກໃຫ້ຊື້ມາແຕ່ຫົວປີນີ້ນະ ມັນໃຫຍ່ ມັນໃຫຍ່ເນາະ. ໂດຍ ໂດຍ. ມັນຫຼາຍ ມັນໃຫຍ່ ມັນກໍນານໃຫຍ່. ໂດຍ. ນັ້ນດອກ. ເຮົາມີຍາດອກ ເຮົາໄດ້ຍິນທາງເອື້ອຍສັ້ນໂທຫາມື້ເຊົ້ານີ້ກະ ຟ້າວໂຊນທີມງານນີ້ ບອກຊາວສັນວ່າບໍ່ໄດ້ໄປເດີ ອັນທາດນັ້ນວ່າມັນຍາກ ຂ້ອຍກໍດີແຫຼະ ຄັນວ່າຊາວອັນນົກຢາກເຂົ້າມາກໍເຂົ້າມາ ໃຫ້ລາວຊື້ປາມາປ່ອຍແດ່ ວ່າຈັກຖົງຈັກຊອງ ຕົວເອງວ່າຊີ້ລະ. ເອີ ລາວວ່າ ລາວກໍຍັງຄາ ໄປມັດແຂນເຂົາເຈົ້າ ໄປມັດແຂນ ລາວວ່າ ຄັນບໍ່ຄາກໍຊິໄປຢູ່ ລາວວ່ານະ ລາວວ່າ. ໂດຍ. ໂຕກິນເຂົ້າເຊົ້າກັບຫຍັງມື້ນີ້ນະ? ເອົ້າ ກິນແກງໜໍ່ໄມ້ວານນີ້ແຫຼະ. ໂອ້ ຍັງບໍ່ເບິດຢູ່? ຍັງຢູ່ໄດ໋ຫັ້ນ ຍັງບໍ່ໄດ້ເບິດໄປເດນີ້ກໍດີ. ຕ້ອງເອົາກິນຜູ້ດຽວນີ້ເນາະ. ຂອງກິນຜູ້ດຽວເນາະ. ເນາະ. ກິນອັນເພນນີ້ກໍຍັງຄິດນັ້ນຢູ່. ເອີ ເພນນີ້ກໍກິນໝົກເປັດບໍ່ໂດຍ. ເພນເລີຍເດ້ປະຕູ ອັນນັ້ນນຳອັນເຂົາມາຂາຍຂອງເຈົ້ານີ້ຊື່ ເອີ ອັນສົ້ມຜັກ ອັນຍັງບໍ່ໄດ້ກິນນັ້ນ. ພີ່ລາວມາຂາຍນະເວດບໍ່? ບໍ່ແລ້ວ ຄົນລາວເຮົານີ້ ຕາອື່ນຄົນນີ້ນະ ບ້ານ ຂາຍອັນ ບໍ່ ຜູ້ອັນມາຖ່າຍຄລິບເຈົ້າຫັ້ນບໍ່? ເອີ ຜູ້ນັ້ນແຫຼະມາຂາຍເຊົ້ານີ້. ແລ້ວອັນນັ້ນແຫຼະເວດ ໄປຊື້ເຫຼັກຕະປູມາເຮັດຮົ້ວນີ້ ມື້ນີ້ຊິລົງຜູ້ໃດ? ລົງໃສຕູ້? ໄປ ລົງອັນຫຍັງ ສາລະວັນບໍ່? ບໍ່ ອັນບ່ອນເຂົາປີ້ງໄກ່ຫັ້ນນະ. ຫຼັກ 3 ບໍ່? ຫຼັກ 3. ບໍ່ ກາຍຫຼັກ 3 ໄປ ນາປົງບໍ່? ເອີ ນາປົງ ໄປນາປົງພຸ້ນ. ໂອ້ ແລະນາປົງກໍແຖວເຂດນັ້ນພຸ້ນແຫຼະເນາະ ແຖວສາລະວັນ. ໄປຫຍັງ? ໄປຫຍັງພໍ່ຕູ້? ໄປອັນເອົາເງິນໄປສົ່ງໃຫ້ເຂົາ. ເງິນໄປສົ່ງ ເງິນ ດຽວຢາກຝາກ ບັດບໍ່ໝັ້ນໃຈນະ ຊິໄປສົ່ງເອງ. ຈະໄປເບິ່ງຕົວເອງແມ່ນບໍ່? ໄປເອງ. ສົ່ງໃຫ້ພີ່ເລີຍນະພໍ່ໃຫຍ່ ສົ່ງໃຫ້ພີ່ເລີຍນະ. ສົ່ງໃຫ້ເອື້ອຍນ້ອງນີ້ແຫຼະ. ເອີ ຂີ່ລົດຈັກບໍ່ໄປນະ? ຂີ່ລົດຈັກໄດ໋. ຂີ່ລົດຈັກ. ໂອ້ຍ ໄປແຕ່ເຊົ້າຈຳນີ້ກໍຮອດແລ້ວນາປົງ. ສ່ຳກັນ ສ່ຳກັນກັບຜູ້ເພິ່ນ. ໄກບໍ່ໄດ້ເນາະ ຫຼົບມາກໍໄດ້ນະ ໄປນາປົງ. ໄປຫຼົບມາ ໄປຫຼົບມາໄດ້ ຊິໄປຫຼົບມາໄດ້. ອໍ. ຈັກຊົ່ວໂມງພໍ່ຕູ້ໄປຮອດ? ຮະ? ຈັກຊົ່ວໂມງໄປຮອດນາປົງນະ? ອັນໃດ? ໄປຮອດ ເອົາ ອອກແຕ່ເຊົ້ານີ້ກໍ 10 ໂມງກໍຮອດແລ້ວ. ອອກແຕ່ 5 6 ໂມງ. ໄປລົດໂດຍສານບໍ່ ຫຼືວ່າລົດ 3 ຊົ່ວໂມງນະ ນາປົງ. ໂດຍ ໂດຍ ໂດຍ. ເຮົາກໍໄປຮອດຊ່ຳນີ້ແຫຼະ ເຮົາກໍກັບມາ ຈັ່ງຄ່ຳກໍບໍ່ເກີນໄດ້ 4 ກັບ 5 ໂມງກໍຮອດແລ້ວ. ເອີ ຂັບລົດໄປເອງບໍ່ພໍ່ຕູ້? ຂັບລົດໄປເອງນັ້ນແຫຼະ. ໂອ້ ໄປຜູ້ດຽວນະ? ກໍໄປຜູ້ດຽວແຫຼະ. ຢ້ານວ່າມີລູກມີຫຼານໄປນຳ. ບໍ່. ເອີ ປ້າ ຖາມມາເອົາຜູ້ສາວມານຳບໍ່ຈັກເນາະພໍ່ຕູ້ເນາະ ຊ້ອນທ້າຍມາເລີຍເດ້. ຈັ່ງວ່າ ຕາມວ່າແນວນັ້ນແຫຼະ ຈັກມັນ ຕາມວ່າ ສະແດງວ່າ ຕາມວ່າແນວນັ້ນ ອາດຈະມີໄດ້ນີ້ເນາະ. ຄິດວ່າແມ່ນລະ ໄປຂ່າວໄປກ່ອນເນາະ ໄປລັກເອົາເຂົາຫັ້ນແຫຼະ. ເຫັນບໍ່? ຈົດໃຫ້ປະຕູ ເລກບໍ່ ຫຼືເບີໂທ? ເບີໂທ ໂທຖາມເຂົານີ້. ໂອ້ ຈົນໄດ້ໂຮໜຶ່ງເນາະ ຈົນໄດ້ໂຮແຊັກໜຶ່ງພຸ້ນ. ໂທໄປຖາມພວກນັ້ນ ອັນຖືກເມຍນະ ບັດນີ້ລະ ຜົວຍັງອັນນັ້ນຢູ່ວ່າ ທ່ຽງຊະກ່ອນຈຶ່ງໂທໄປ ລະຊິໃຫ້ຜົວເວົ້ານຳບັດນີ້. 12 ໂມງ ທ່ຽງເລີຍເດ້ບັດນີ້. ຖາມເບິ່ງກ່ອນ ຖາມຜົວກ່ອນ. ສຽງຫຼາຍ ແຕ່ວ່າແຮງບໍ່ຄ່ອຍປານໃດເນາະ. ແຈ້ງບໍ່ສາກແບັດເດ້ຊະ. ໂທໃຜເດ້ ມັນໂທຫາຄົນທີ່ວ່າຈະລົງໄປມື້ອື່ນນີ້ບໍ່ພໍ່ໃຫຍ່? ບໍ່ ຊິໂທໃສ່ຜູ້ເຂົ້າມາໃນເຮືອນຂ້ອຍນີ້ນະ. ຖາມຜູ້ນີ້ແຫຼະ ຢາກຮູ້ຈັກວ່າ ເຫັນຄລິບດຽວນີ້ ດຽວນີ້ນັ້ນ ມີຜູ້ຢາກ ມີຜູ້ຢາກໃຫ້ຂ້ອຍໂອນເງິນໄປໃຫ້. ແຕ່ຂ້ອຍຫາກບໍ່ເຊື່ອໝັ້ນກັບເຂົາ ຜູ້ນີ້ໃຄແນ່ມັນເຄີຍມາໃນເຮືອນເຮົາແຫຼະ. ເຮົາຊິໂອນໃຫ້ຜູ້ນີ້ ໃຫ້ຜູ້ນີ້ເອົາໄປໃຫ້. ຄົນຮູ້ຈັກກັນແຄ່ເນາະ ຄົນຮູ້ຈັກກັນເດ້. ໂດຍ ໂດຍ. ທີນີ້ກໍຮັບຍາກຮັບຊ້າອີ່ຫຼີເດ້ ໂທໃສ່ຍາມໃດຄືກັນ. ເພິ່ນບໍ່ໄດ້ຖືໂທລະສັບບໍ່ພໍ່ຕູ້? ເອີ ຂອງເຂົາຢູ່ໃນສວນເດ້. ວ່າຊິແມ່ນຢູ່. ແມ່ນແຫຼະ ມັນກໍເຮັດວຽກແນ່ຫັ້ນແຫຼະ. ຮາໂລ ແນວໃດເຮີ້ຍ ອັນຜູ້ຍິງອັນເຈົ້າເວົ້າໃຫ້ຂ້ອຍນະ ອັນນັ້ນເປັນຕາຢູ່ນະຫວາ? ຮະ? ຮະ? ເອົ້າ ຢູ່ປ່າໃດ ເຈົ້າເອົາເບີໂທໃຫ້ເຂົາແດ່ ເບີຂ້ອຍນັ້ນ. ເອົ້າ ເຈົ້າບໍ່ຈັກບໍ່ ຜູ້ເຈົ້າເອົາໃຫ້ເຂົາ ວ່າເຈົ້ານະເອົາໃຫ້ເຂົາ. ຫັ້ນເດ້ ຄົນບ້ານເຈົ້າເອງ. ບອກຊື່ໄປແລ້ວ. ຫັ້ນ ຂ້ອຍຖາມວ່າໃຜເອົາເບີອັນນັ້ນໃຫ້ ວ່າເຈົ້າເອົາໃຫ້. ເຈົ້າບໍ່ໄດ້ໃຫ້ໃຜບໍ່? ເອົາແລ້ວ ເຈົ້າຮູ້ຈັກບໍ່ນາງອັນຊື່ມັນນັ້ນ ແປ້ງຫອມ ມີບໍ່ຄົນບ້ານເຈົ້ານະ? ເອົາ ຢູ່ປາກຊ່ອງຫັ້ນແຫຼ້ວ. ຜູ້ຍິງ ຜູ້ຍິງ. ເອົາແລ້ວ ອັນຜູ້ນີ້ກໍປານນັ້ນເອົາຊື່ເນາະ ເຂົາວ່າເຈົ້ານະເອົາໃຫ້. ຫັ້ນເດ້ ມັນຊິຕົ້ມເອົາເງິນຂ້ອຍແລ້ວເນາະ ຊັ້ນນີ້ເນາະ. ຮະ? ເອົາແລ້ວ ເບິ່ງເດີ ຂ້ອຍຊິເອົາເບີມັນໃຫ້ເຈົ້າ ໃຫ້ເຈົ້າໂທຫາມັນເດີ. ເອີ ຂ້ອຍຊິບອກເບີມັນໃຫ້ເຈົ້າເດີ. ເອີ ເອົາ ກົດເອົາເດີ. 020 ເອີ ອີນັ້ນທັກຫາເຈົ້າບໍ່? 761 761 ເອີ ເອີ ບາດນີ້ກໍ 715 ເອີ ໄດ້ແລ້ວ 91 ບາດນີ້ ສຸດບາດນີ້ ເບິດ 91 ນັ້ນ. ເອີ ໂທເບິ່ງດູ. ເອີ ນາງແປ້ງຫອມຊື່ມັນນັ້ນ ມັນວ່າຢູ່ບ້ານ ມັນຮູ້ຈັກເຈົ້າ ບໍ່ຈັກມັນ. ເອີ ລອງເບິ່ງດູ ມັນໃຫ້ຝາກເງິນໄປມື້ອື່ນນີ້ ເຮົາບໍ່ຝາກ ເຮົາຊິຝາກໃຫ້ໝໍນີ້ ໝໍຜູ້ມາຫາເຮົາ ຝາກເງິນໃຫ້ເພິ່ນ. ມັນຝາກໄປນັ້ນ ມັນກໍບໍ່ແມ່ນວ່າມັນຢາກໄດ້ດອກ ຝາກໄປໃຫ້ລະໃຫ້ແມ່ມັນ. ບໍ່ຫຼາຍດອກ ຝາກເງິນ 200,000 ແມ່ມັນຊື້ກິນ ແລ້ວມັນຊິຂຶ້ນມາພີ້ຈັກ 4-5 ມື້ ຈັ່ງຊິໄດ້ລົງໄປ. ຂຶ້ນມານະ ມັນໃຫ້ໄປລັດເອົາຢູ່ ອັນນາປົງ. ມັນຊິອອກມາຫັ້ນບັດນີ້ນະ ເງິນ 2 ແສນເອົາໃຫ້ແມ່ມັນລ້ຽງຊື້ກິນ ມັນລະຊິມາພີ້. ມາຈັກສີ່ຫ້າມື້ລະພັກມາຂໍມັນນະ. ບັດນີ້ນະ ເພິ່ນກໍມາບໍ່? ແມ່ກໍຮູ້ບໍ່ ຊິມາຫາເຈົ້າ? ເອົາ ມາແລງນີ້ມັນຊິເວົ້າກັບແມ່ມັນນະ. ເອີ ມັນຄືເຈົ້າລະຝາກເງິນໄປກ່ອນ. ມັນນະຝາກເງິນລົງໄປ ຫຼາຍ ໃຫ້ຝາກຫຼາຍແທ້ບໍ່? 2 ແສນ. 2 ແສນ. ຄືຊິມາຢູ່ນຳ ມາແບບເປັນລູກ 2 ແສນ ພໍໄດ້ໃຫ້ມັນຊື້ກິນມັນນະ. ໂອ້ ຄືວ່າຈັ່ງໃດ ຄືປະຕູວ່າລາວຕ້ອງຜ່ານ ປະຕູຢ້ານເຂົາຕົວະເຮົານີ້. ເອີ ຕ້ອງຜ່ານເນາະ ແທ້ໆ ຢ້ານຕົວະ ອັນເງິນ 2 ແສນກໍຊື້ກິນຫຼາຍເຕີບເດີເຮີ້ຍ. ໂອ້ 2 ແສນ ມັນ ແຕ່ວ່ານີ້ ອັນນັ້ນມັນນີ້ມັນກໍບລັອກອອກດອກ. ນະ ໄປຊັ້ນ ຜ່ານແຄ່ນີ້ ເຮົາຄົນໄປເອົາໃຫ້. ເອີ ອັນນີ້ລະໂທໃຫ້ໝໍນີ້ລະຖາມ ແມ່ນບໍ່? ບ້ານດຽວກັນ ເຮົາກໍຍັງບໍ່ໄດ້ເຊື່ອໝັ້ນເຂົາແລ້ວເອີຍເນາະ ຄົນບໍ່ເຫັນເນາະ. ໂດຍ. ຄົນນັ້ນເວົ້ານຳກັນແຕ່ນຳໂທລະສັບນີ້ ວ່າຊິມາລັດເຮົາຢູ່ດອກ ມັນນັ້ນ ມັນກໍເວົ້າຊື່ ມັນກໍບອກຄັກແນ່ຢູ່ດອກ ເບີ ຊື່ເບີມັນກໍມັນບອກ ມັນສົ່ງອັນນີ້ມາໃຫ້ນີ້. ໂດຍ. ໃຫ້ເຂົາຮັບໃຫ້ໄປເຊົ້ານີ້. ນີ້ແມ່ນບໍ່ ຊາວສັ້ນນະ ນີ້ແມ່ນບໍ່? ບໍ່ ອັນນັ້ນຕ່າງຫາກ ອັນນັ້ນກໍໂທມາສອງສາມເທື່ອນີ້ນະ. ຢູ່ພຸ້ນ ອັນນີ້ຢູ່ຊາຍແດນຫວຽດນາມພຸ້ນ. ເອີ ຜູ້ໜຶ່ງກໍໂທມາຕັ້ງແຕ່ອັນປະນາມພີ້ອີກ. ເບິດແຕ່ຄົນໂທ ມື້ນີ້ນັ້ນ. ໂທມາ ໂທມາຊິມາຢູ່ປະຕູຫຼືບໍ່? ເອີ. ໂອ້. ຈັ່ງວ່າມັນຄາຢູ່ທີ່ນີ້ນັ້ນ ຄັນວ່າຈັກຜູ້ໃດຊິເປັນເດີມແຫຼະ ມັນ ຍັງບໍ່ຈັກເຂົາ. ເຮີ້ຍ ເອີ ໂອ້ຍ ກິນເບິດແລ້ວອັນນັ້ນ ໂອ້ ຊິໄດ້ເຮັດຄົວອີກແລ້ວນີ້ ນ້ອງນີ້ ມັນເຂົ້າມາໃນຫັ້ນ. ຈັກຄົນແລ້ວບໍ່ໂທມາຫາພໍ່ຕູ້ນີ້ ຢູ່ນຳຈັກຄົນນະ? ມັນແມ່ນມາ ມັນແມ່ນມັນຊິມາຢູ່ນຳດອກ ມັນໂທຖາມນີ້ແຫຼະ. ໂອ້. ຄືກັນກັບປີນີ້ນັ້ນ ແລ້ວກໍຫຼານນັ້ນແຫຼະໂທມາແຕ່ພຸ້ນລະ ອີນີ້ກໍໂທມາ ບັດນີ້ສາຍບໍ່ໄດ້ຮັບອີນີ້. ຕຳຊາຍເນາະ. ເນາະ. ຕຳຊາຍ ຊາຍຊ້ອນເນາະ. ເອີ ບັດນີ້ລະ ມັນລະຖາມຫາໃຜ ມັນວ່າ ຄືວ່າສາຍອັນນັ້ນ. ໂທມາແລ້ວ ຮັບໄວ້ເປັນຫຍັງ? ໝໍນັ້ນ ແນວໃດ? ເອົ້າ ຜູ້ຊາຍບັດນີ້ຮັບນັ້ນ ຫັ້ນເດ. ແລ້ວ ບ້ານ ເຫັນບໍ່? ເນາະ ມັນວ່າເຈົ້ານັ້ນເອົາເບີຂ້ອຍນີ້ໃຫ້ມັນ. ຢາກໃຫ້ຂ້ອຍຝາກເງິນລົງໄປໃຫ້ດຽວນີ້ນະ. ເອີ ເບິ່ງ ຂ້ອຍຊິໂທໃໝ່ຊະກ່ອນນີ້ ເບີນີ້ ນີ້ເພິ່ນກໍໄດ້ ເບີອັນນີ້ກໍໄດ້ເດີ ເບີມັນນີ້ເດີ. ເອີ ເຈົ້າບໍ່ໂທຫາມັນ ຫຼືມັນໂທຫາເຈົ້າ? ຂ້ອຍໂທຫາເພິ່ນ ຂ້ອຍຖາມເພິ່ນວ່າ ເພິ່ນບໍ່ບອກ ເພິ່ນວ່າ ຂ້ອຍຖາມເພິ່ນວ່າຢູ່ໃສ ເພິ່ນວ່າຂ້ອຍຢູ່ປາກຊ່ອງ ເພິ່ນວ່າບໍ່ແມ່ນ ຂ້ອຍໂທຫາເພິ່ນຜິດແລ້ວ. ໂທໃໝ່ແລ້ວປະຕູເອີຍ. ເອົາ ແມ່ນບໍ່ເບີອັນຂ້ອຍບອກເຈົ້ານັ້ນ? ປະຕູບໍ່ຜິດບໍ່ຊະ? ອັນເບີອັນ 91 ອັນໃດ? ແມ່ນ ມັນກໍຄືກັນນະ ມັນຫາໃຫ້ເນາະ. ເບິ່ງ ຂ້ອຍຊິໂທຫາມັນເບິ່ງ. ເປັນຢ່າງກັນ ເປັນຢ່າງເຊັ່ນ ດຽວໂທຜິດ. ໂທຜິດ ຕິດຜົວເຂົາບໍ່? ຄືບໍ່ໃຊ່ ບໍ່ກັນສາມີບໍ່ໃຊ່. ເອົາຂອງເມຍໄວ້. ເອີ ລະບົບ. ອັນນີ້ນະ ຄັນສັ່ນ. ອັດແລ້ວບໍ່? ອັດແລ້ວ ອັດແລ້ວ ອັດແລ້ວປະຕູ. ຍັງບໍ່ໄດ້ເຂົ້າຕົວໜຶ່ງຢູ່ນີ້. ເອີ ອັນເຂົາໂທຫາເຈົ້າ ຄືວ່າຜູ້ຊາຍນີ້ ໃຜຫາ? ເອົ້າ ຜູ້ຊາຍຮັບວ່າ ອັນເອື້ອຍນ້ອງຂ້ອຍຢູ່ໃນບ້ານເຈົ້າຫັ້ນກໍມີເດນີ້ນະ ຂ້ອຍໃຫ້ເຂົາໂທຫາເຈົ້າ. ເອົາ ເຈົ້າໂທໄປເບິ່ງດູ ໂທອັນຫາພີ່ນ້ອງຂ້ອຍ ຂ້ອຍຊິ ອັນ ເຊັກຢູ່ເມືອງຊົນ. ອັນຜູ້ເອົາເບີໄປໃຫ້ເຈົ້ານັ້ນເດີ ແມ່ນບໍ່? ເຮີ້ຍ ໂທຫາພີ່ນ້ອງຂ້ອຍລະ ຊັ້ນຈຳມາລີລະຢູ່ໃນຫັ້ນ ເອົາເມຍຢູ່ໃນຫັ້ນບ້ານເຈົ້າ.